ຄະນະໂຄສະນາອົບຮົມແຂວງຜົ້ງສາລີ ຮ່ວມກອງປະຊຸມສ່ອງແສງລາຍງານວຽກງານເວັບໄຊທົ່ວປະເທດ ປະຈຳໄຕມາດ 1 ປີ 2026 ແບບທາງໄກ ຕອນເຊົ້າຂອງວັນທີ 25 ມີນາ 2026 ນີ້ ທີ່ຫ້ອງປະຊຸມຂອງຄະນະໂຄສະນາອົບຮົມແຂວງ. ທ່ານ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ນຳພາບັນດາທ່ານຂະແໜງການກ່ຽວຂ້ອງວຽກງານເວັບໄຊ ຄະນະໂຄສະນາອົບຮົມແຂວງຜົ້ງສາລີເຂົ້າຮ່ວມກອງປະຊຸມສ່ອງແສງລາຍງານການເຄື່ອນໄຫວວຽກງານເວັບໄຊຂອງຄະນະໂຄສະນາອົບຮົມທົ່ວປະເທດ ປະຈຳໄຕມາດ 1 ປີ 2026 ແບບທາງໄກ ທີ່ມີຈຸດສູນກາງການປະຊຸມຢູ່ຄະນະໂຄສະນາສູນກາງພັກ ໂດຍການເຂົ້າຮ່ວມຂອງທ່ານ ສົມປະສົງ ພົງປະເສີດ ຫົວໜ້າກົມຂໍ້ມູນຂ່າວສານ ຄະນະໂຄສະນາສູນກາງພັກ ພ້ອມບັນດາທ່ານຜູ້ຮັບຜິດຊອບວຽກງານເວັບໄຊຄະນະໂຄສະນາອົບຮົມທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ແຕ່ລະແຂວງທົ່ວປະເທດໄດ້ຜັດປ່ຽນກັນຂຶ້ນລາຍງານສະພາບການເຄື່ອນໄຫວວຽກງານການໂຄສະນາຜ່ານສື່ເອເລັກໂຕຣນິກເວັບໄຊ ປະຈຳໄຕມາດ 1 ເດືອນ 1 ເດືອນ 2 ເດືອນ 3 ແລະ ທິດທາງແຜນການປະຈຳໄຕມາດ 2 ເດືອນ 4 ເດືອນ 5 ເດືອນ 6 ປີ 2026, ທິດທາງແຜນການວຽກງານເວັບໄຊປະຈຳປີ 2026, ລາຍງານສະພາບການ ແລະ ທິດທາງໃນການປັບປຸງແຕ່ງຕັ້ງຄະນະຮັບຜິດຊອບວຽກງານເວັບໄຊຂອງບັນດາຄະນະໂຄສະນາອົບຮົມແຂວງ, ເຊິ່ງທ່ານ ບຸນສຸລີ ໂລມາ ຮອງເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ລາຍງານວ່າ ການເຄື່ອນໄຫວວຽກງານເວັບໄຊຂອງຄະນະໂຄສະນາອົບຮົມແຂວງຜົ້ງສາລີ ໃນໄລຍະ 3 ເດືອນ, ເດືອນ 1 ເດືອນ 2 ເດືອນ 3 ປີ 2026 ຜ່ານມາ ແມ່ນໄດ້ເອົາໃຈໃສ່ເຄື່ອນໄຫວເກັບກຳຂ່າວ ເປັນຕົ້ນ ແມ່ນການເຄື່ອນໄຫວວຽກງານການເມືອງແນວຄິດ, ການເຜີຍແຜ່ນິຕິກຳ, ຄຳສັ່ງຂອງສູນກາງພັກ, ລັດຖະບານ, ຂອງແຂວງ, ຂອງເມືອງ ແລະ ການໂຄສະນາປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ເພື່ອນມິດສາກົນຕ່າງໆ ຂອງຄະນະໂຄສະນາອົບຮົມແຂວງ, ຄະນະໂຄສະນາອົບຮົມເມືອງ, ການເຄື່ອນໄຫວຂອງການນຳແຂວງ, ການນຳເມືອງ ໂດຍຂຽນຂ່າວ, ລົງຂ່າວໃນເວັບໄຊ 31 ຂ່າວ ແລະ ເຟສບຸກຄະນະໂຄສະນາອົບຮົມແຂວງ 16 ຂ່າວ.